ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມາທາງຕູບແມ່ເຖົ້າຄຳຄືເກົ່າພີ່ນ້ອງ. ມື້ຄືນນີ້ເຂົານ້ອງໄພ້ກັບບ່າວເກັ່ງເພິ່ນກໍໄປເອົາໄມ້ພີ່ນ້ອງ ຈົນເດິກຈົນຄ່ຳ ໄມ້ທີ່ສາວເລັມນ້ອຍກັບບ່າວພາມີຕັດໄວ້ແຫຼະ. ນີ້ຕັດມາຮອບນີ້ກໍໄດ້ຫຼາຍເຕີບ ມີແຕ່ລຳໃຫຍ່ໆ ຊິມາເຮັດພື້ນມັນນີ້ແຫຼະ ປູແປ້ນນີ້ແຫຼະພີ່ນ້ອງເອີຍ. ໃຫ້ບ່າວເກັ່ງເພິ່ນເລືອກໃສ່ ຕົວໃດມັນຊິຊື່ໆແດ່ ແລ້ວໃສ່ປູແປ້ນພີ່ນ້ອງ. ຕັດວານນີ້ ມື້ກ່ອນກັບນ້ອງກັນຍາກໍໄປນຳກັນ ວານນີ້ກໍໄປກັບບ່າວພາມີກັບອ້າຍເທວ ບໍ່ມີຜູ້ເອົາອ້າຍເທວພີ່ນ້ອງ ກໍເລີຍເອົາໄປນຳ. ຄັນຊິບໍ່ເອົາໄປນຳພັດມັນຊ້າເວລາພີ່ນ້ອງ ບໍ່ມີໄມ້ ຍາມຢາກເຮັດກະຍາກ. ຄືມື້ນີ້ສາວເລັມນ້ອຍກັບບ່າວພາມີກໍໄປວຽກທາງນອກນີ້ ເພື່ອມາ ພໍດີນ້ອງຊາຍເພິ່ນກຳລັງເຮັດຖ້າຢູ່ ຄືເພິ່ນກໍໄປຫາຢູ່ຫາກິນນຳ. ເດີພີ່ນ້ອງເດີ ກຳລັງລົງມືພີ່ນ້ອງເອີຍ ກຳລັງຕອກບ່ອນກຽມປູແປ້ນແລ້ວບັດນີ້ພີ່ນ້ອງ. ໄປຫາຕັດເລືອກເອົາຕົວລຳຊື່ລຳໃຫຍ່ແດ່ໃສ່ຫັ້ນແຫຼະພີ່ນ້ອງ. ກຳລັງລົງມືຕອກ. ແດດມື້ນີ້ແດດແຮງ. ທາງນີ້ກໍແມ່ເຖົ້າຄັນສາໆ ທາງນີ້ ແລ້ວລະບໍ່ເຮັດອັນນະ ອັນນັ້ນຕັ້ງແທງນ້ຳ ຄືວ່າເຮັດອັນນັ້ນ ຕັດ ຕັດໄວ້ແລ້ວກໍແລ້ວແລ້ວເນາະ ມີແຕ່ຕັ້ງ ຖ້າແຕ່ແທກເອົາຂະໜາດມັນໄປໃສ່ຫັ້ນແຫຼະເນາະ. ຕັດແລ້ວ ທາງແມ່ເຖົ້າ ສະບາຍດີເດີແມ່ເດີ. ສະບາຍດີ. ນີ້ ມື້ວານນີ້ໄປໂບດບໍ່ແມ່ເຖົ້າ? ໂດຍ. ວານນີ້ເພິ່ນໄປໂບດ ເອົາຕົວຂ້າງມານີ້ ໄປເບິດຄູ່ຄົນບໍ່ແມ່? ອັນນີ້ແຫຼະຕົວໃສ່ກ່ອນນີ້ ໝູ່ມັນມາຕາມຫຼັງຕົວໃຫຍ່ໆ ເພິ່ນໄປໂບດມື້ວານນີ້ ຄາບເຊົ້າບໍ່ແມ່? ແມ່ນ. ຫຼືວ່າໄປເບິດມື້? ບໍ່ນະ ແມ່ນ. ໄປຄາບເຊົ້າພີ່ນ້ອງ ວານນີ້ເພິ່ນໄປໂບດ ເພິ່ນບໍ່ໄດ້ໄປເຫິງເຕີບແຫຼະພີ່ນ້ອງ. ໂດຍ. ຊ່ວງກ່ອນໆກໍຝົນຕົກຫຼາຍ ບໍ່ໄດ້ໄປ. ໂຕອີຫຍັງເປັນດົງໆ ທິດນີ້ແລ້ວກໍໄປ ມາກໍຈົນມີລົດມາ ບໍ່ມີລົດ ລົດຊິໂນກໍຈົນມານີ້ແຫຼະ. ເຮັດແນວໃດສະວານນີ້? ອ້າວ ໃສ່ມື້ນີ້ ໃສ່ຫົກໂຕບໍ່? ລົດມື້ທີ່ເດີນາກຸຈາດບໍ່? ແຕ່ຂີ່ລົດເມືອນາກຸຈາດອອກມາບໍ່ວານນີ້ນະ? ໃຄແຕ່ເຂົາອອກມາທາງນີ້ເນາະ. ເຂົາອອກມາທາງນີ້ມາເຂົາ ເທົ່າໃດສາຄ່າລົດຕອນອອກມາວານນີ້? 60. ຄົນລະ 20,000 ພີ່ນ້ອງ ອອກມາແຕ່ແຖວຕະຫຼາດໃຫຍ່ພຸ້ນພີ່ນ້ອງ. ໄປກັບ 120,000 ເພິ່ນໄປໂບດພີ່ນ້ອງ ບໍ່ໄດ້ໄປຫຼາຍທິດແຫຼະ ກໍເລີຍໄປ ເດືອນໜຶ່ງ. ຢ່າມາຄຸມຫຼາຍເລີຍ. ກຳລັງ ເພິ່ນໄປເສຍເງິນສະມາຄົມ ສະມາຄົມບ້ານ. ໂອ້ຍ ໂຄມເຊືອກ ໂຄມເຊືອກລະ. ນັ້ນເດ້ ຕັດໄມ້ແປງໃສ່ ໃຫ້ບ່າວເກັ່ງເພິ່ນພັນອັນນັ້ນກ່ອນ. ເພາະວ່າຫຼາຍອັນ. ສະບາຍດີ ສະບາຍດີເດີ. ພາກັນມາແຕ່ວຽກພີ່ນ້ອງເອີຍ ສະບາຍພາມີ ຫາກະແລ້ວວຽກ ກຳລັງພາກັນມາ. ຈັກໂມງຮອດຄືນນະ? ບໍ່ຮອດ ຈັກເຕີບບໍ່ມາຮອດຄືນນີ້ນະ. ເດິກເຕີບ ຂົນໄມ້. ຢ່າລືມນ້ອຍກໍເອົາໄຟໂຊລາເຊວມາໃຫ້ຈຸເພິ່ນເຍືອງທາງມາຄືນນີ້. ແຖວທາງນັ້ນລົດມັນຫຼາຍຢູ່ພີ່ນ້ອງ ລົດເພິ່ນແກ່ງົວ ແຖວທາງອອກມາຫັ້ນ. ຕຳດູ ຕ້ອງຫາໄມ້ເດ້ພາມີ. ນີ້ໄມ້ທີ່ເຈົ້າຫັ້ນ ຫັ້ນໂຕສັ້ນຫັ້ນ ນີ້ນະ ນີ້ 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 ມັນແຫຼມໂຕນີ້ ນີ້ ຕຶບ ຕຶບໃສ່. ອ່ະ ຕຳກ່ອນ ຕຳກ່ອນໃສ່ ປັນກັນແລ້ວນະ ຜູ້ລະແຖວ. ມື້ນີ້ກໍມາເຮັດຕູບຊ່ອຍແມ່ເຖົ້າຄຳຄືເກົ່າພີ່ນ້ອງ ທີມງານເກົ່າຢູ່ນຳກັນ ຢູ່ໃນນີ້ຄືເກົ່າພີ່ນ້ອງເອີຍ. ຕູບແມ່ເຖົ້າຄຳນີ້ມາເຮັດຊ່ອຍລາວ ລາວເຖົ້າແຫຼະພີ່ນ້ອງ ເຮັດຕູບເຮັດຟາມ ພໍໄດ້ຢູ່ໄດ້ເຊົາ ໃນຄຸ້ມໃນວັງນີ້ແຫຼະ ເຮັດຊ່ອຍກັນພີ່ນ້ອງເອີຍ. ເຮັດໄດ້ຢູ່ບໍ່ແມ່ເຖົ້າ? ເຮັດບໍ່ໄດ້ກໍບໍ່ເຮັດເດີ. ເພິ່ນຖັງ ອັນເພິ່ນຕຳເສົາແມ່ເຖົ້າ ບໍ່ຖ່າຍແລ້ວດອກ ຈັກໜ່ອຍເຂົາຊິວ່າໃຊ້ງານຜູ້ເຖົ້າເນາະ. ອັນນີ້ແມ່ເຖົ້າກໍຊ່ອຍພີ່ນ້ອງ ຊ່ຳເຫື່ອຊ່ຳແຮງພີ່ນ້ອງເອີຍ ຊ່ຳເຫື່ອຊ່ຳແຮງລາວຫັ້ນແຫຼະ ຊ່ອຍກັນເຮັດຕູບໃຫ້ເພິ່ນ ເຮັດກະຕ໊ອບນ້ອຍໃຫ້ເພິ່ນຢູ່ ພໍໄດ້ຢູ່. ທາງນັ້ນກໍສາວສາ ບໍ່ເຄີຍເຮັດຊ່ອຍກັນ ລູກຫຼານມາຊ່ອຍກັນ. ໃຜ? ໃຜ? ສຽມໃຫຍ່ເຮົາເດ້ ເອົາມາໃນສຽມໃຫຍ່ເຮົານະ. ແມ່ເທວກັບນ້າໃພ້ເພິ່ນ ກັບເອື້ອຍລາຕີເພິ່ນ ສາວລາຕີເພິ່ນຢູ່ພຸ້ນ ປ້ອນເຂົ້າກັນ. ຫາໜ່ອຍພາມີ ຊ້ອນເຈົ້ານະ. ດຽວໄປເອົາຂາຕັ້ງກ້ອງກ່ອນບາດນີ້. ອ່ະ ໃສ່ຂາຕັ້ງກ້ອງກ່ອນບາດນີ້. ດຽວໄປນຳແມ່ ຍ່າງໄປຫາເຖົ້ານາງ ລາວນັ່ງຢູ່ທາງນັ້ນ. ບໍ່ຕ້ອງມາເດີ ລາວນັ່ງຢູ່ຫັ້ນເດ. ອ່ະ ພາກັນເຮັດວຽກກ່ອນພີ່ນ້ອງເອີຍ. ແຕ່ທິວກໍມານຳແມ່ ມານຳແມ່ ທິວນະ. ລູກຂ້ອຍນີ້ແຫຼະ ອອກຄລິບໃຫ້ຂ້ອຍຕະຫຼອດ. ຂໍອະນຸຍາດເດີ ຖ່າຍເດັກນ້ອຍພີ່ນ້ອງເອີຍ. ເຮົາໄດ້ຖ່າຍ ເຈົ້າອະນຸຍາດ. ຂໍອະນຸຍາດເດີ ຖ່າຍຄລິບເບິດທຸກຄົນເດີ. ເພິ່ນວ່າອະນຸຍາດແລ້ວ. ຖ່າຍທຸກມື້ກໍໄດ້ເດີ ຄລິບນາງແຫຼມພອນ ຊົງແຫຼມນ້ອຍຊາວລາວ. ຕຳຄັກໆ ກໍບໍ່ໂຕນີ້ນະ. ຍັງໂຕໃດທັນໄດ້ຕຳນະ? ຍັງເຫຼືອສອງອັນ. ບໍ່ຕີງເອົາເນາະ. ປ້າ ເກືອບໜ້ອຍດຽວເຈົ້າ. ອີຫຍັງ? ອີຫຍັງ? ຕໍ່ເອົາ ຕັດສອງອັນ ເຂົາມີຕັດໄວ້ເຜື່ອຢູ່. ໄມ້ຊີ ໄມ້ຊີ ແບບໄມ້ຈິກດົງ. ໄມ້ຫຍັງນະ? ໄມ້ຊີ ໄມ້ຊີ. ຈັກໂມງກໍມາແຕ່ໂບດວ່ານັ້ນເຈົ້າ. ເອົາ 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 ໂອ້ຍ ເນື້ອມັນແບບໃໝ່. ອ່ະ ຊອກຕົວອື່ນກ່ອນຊະ. ຕົວເຈາະກ່ອນ. ພໍຢູ່ບໍ່ ທາງມັນ ທາງປູແປ້ນໄດ້ເນາະ ແນ່ນເນາະ. ນີ້ແຫຼະ ເຮົາມີ ສະແດງວ່າເຮົາທຳສຳເລັດ. ເກັ່ງ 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 ບ່າວພາມີກັບສາວແຫຼມ ເກັ່ງ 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 ເກັ່ງ. ຖ້າເຫຼືອນ້ອງໄຜ່ຂ້ອຍຈອງເດີ ເອົາໂລດ ນ້ອງໄຜ່ຂ້ອຍ ເຈົ້າ ທາງນີ້ມີໄດ້ຄັກນະ ມັນຫັກໄວເນາະ. ເອີ ມັນບໍ່ໄໝ້ເນາະ ມັນຫັກໄວເນາະ. ເຫັນຢູ່ບໍ່ ຂ້ອຍອ່ານໃຫ້ຟັງ. ອ່ະ ເອົາເຫຼັກສະແລງມາເລີຍ. ອ່ະ ກ່ອນນີ້ນະນີ້ ຍັງ ຍັງ ເອົາເຫຼັກສະແລງມາກ່ອນ. ເພິ່ນແທກກ່ອນ ແທກໂຕບ່ອນຊິປູແປ້ນອອກ. ຕັດກໍໄດ້ຢູ່ ແຕ່ວ່າໃຫ້ລື່ນໄມ້ອອກປະມານ 2 ເຊັນນີ້ແຫຼະ ຂໍ້ມືໜຶ່ງ ຂໍ້ມືໜຶ່ງ. ເອີ ນັ້ນເລີຍ ພຸ້ນ ເອົາທາງພຸ້ນ ເອີ ພຸ້ນລະ ນັ້ນລະ ຈານໂລດ. ເບິ່ງທາງ ທາງອັນນັ້ນ ທາງບ່າວພາມີຊິມາເບິ່ງກ້ອງໃຫ້ທາງເອື້ອຍແຫຼມກ່ອນ. ທາງເອື້ອຍແຫຼມກໍກິນໝາກຂໍຫຼາຍໂພດ. ເບິ່ງເດີ ທາງບ່າວພາມີຊິຈັບກ້ອງໃຫ້ທາງເອື້ອຍແຫຼມກ່ອນ. ຖ້າລາວຕີໄປເອົາໝາກຂໍກະຕ່າໜຶ່ງອັນ. ໝາກຕ້ອງ ເຈົ້າວ່າຫ່ວງແລ້ວໝາກຕ້ອງ. ຍັງໄງ? ຮະ? ຍັງ. ກໍຄືຮູ້. ໂອ້ຍ ໄປຢູ່ມື້ກ່ອນ. ຂ້ອຍໄປມື້ນັ້ນໄດ້ກະຕ່ານີ້ ກິນເມື່ອຍ ຕຳກິນ. ແຕ່ສີດອງເຂົາບໍ່ມີແນວໃສ່ ສີດອງ. ໂອ້ ໄປຈັບໃຫ້ລາວພຸ້ນ. ເຫຼືອສອງຄົນນີ້ ຈັກມັນໄປໃສ. ກຳລັງປູແປ້ນ 0.5 ປ້າ. ມື້ນີ້ຊຸມເຈົ້ານັດກັນໃສ່ເສື້ອສູດເນາະ ກັບປ້ານາງຫັ້ນແຫຼະ ເຈົ້າຫັ້ນແຫຼະວ່າ ປ້ານາງໃສ່ເສື້ອສູດນີ້ສອງມື້ເລີຍ. ແອັບແດງກໍຊິຈຳໄດ້ເລີຍ. ຕັດເດີ ຕັດມັນຄືວ່າສົນ ງອຍໆ ບໍ່? ລາວໜ້າປົກເດີ ປິດມາ. ຂຶ້ນມາ ໄມ້ເລີຍ. ໝາກຍາມຢູ່ໃນເທິງນະ. ມະຂາມ. ໂອ້ຍ ຖາມແມ່ເຖົ້າ ມາ ຍາຍ. ກະເທື່ອບໍ່ຕັດມາໃຫ້ຢາວະ. ໂອ້ຍ ລະຍ່າງມາຢູ່. ຍິງສອງຄົນຍັງຂາດໄປ. ເປັນຫຍັງ? ອີຫຍັງ? 0.5. ຢາໄດ້ 0.5 ບໍ່ຄືກ້ອງແກໄດ໋. ເອົາກ່ອນ ປ່ຽນ ປ່ຽນ. ເອົາຕົວນີ້ກໍໄດ້ມາ. ຕົວນ້ອຍຫັ້ນແຫຼະ. ສະບາຍດີປ້ານາງ. ຈະໄປຕັດບໍ່? ມາແຕ່ໃສ? ບໍ່ ມານີ້. ຈະມາແຕ່ໃສ? ມາປ້ານາງນີ້ແຫຼະ. ເອີ ໃຜນີ້? ກິນນຳເດີ ຢາກເດ້. ໃຜນີ້? ຕົວນີ້ຕັດ. ອອກຈາກເພິ່ນແຊບແທ້. ເອົາອີກ ເອົາໃຜອີກ? ຕັດອອກມາທາງນີ້ນະ ຕັດບໍ່? ຂໍອະນຸຍາດຕັດເດີ. ເພິ່ນອະນຸຍາດແລ້ວ ລູກໄມ່ໄດ້. ແມ່ນ ເພິ່ນອະນຸຍາດໃຫ້ເຮັດແລ້ວເນາະ. ຕອນນີ້ຖ້າໄດ້ຕັດຮຽບຮ້ອຍແລ້ວນະນີ້. ຂໍອະນຸຍາດ. ດຽວອອກອີກແລ້ວນະ. ອໍ ກໍຢາລະຈຽນໜ້ອຍດຽວ. ຂໍອະນຸຍາດຈຽນເດີ. ເອົາ ໄມ້ນີ້ກໍຂໍ ປານໂລດ ຂໍຮຽບຮ້ອຍແລ້ວ. ບໍ່ມີແນວນັ້ນດອກ. ຕັດເຄິ່ງໜ້ອຍ. ຕຳໝູຕັດເບິ່ງນັ້ນ. ປະ ປະ ສອງມືນີ້ແຫຼະ. ທາງເອື້ອຍຊາກໍມາຊ່ອຍ. ມັນຄືເປັນຢາງເລີຍນະ. ກໍເປັນຢາງຄືຂີ້ຊີ້ນີ້ແຫຼະ. ມັນແຫ້ງ ມັນກໍແຂງ. ຄັກແທ້ນີ້ນະ. ແມ່ນ ແບບເຮົາໄປດັງໄຟກໍລຸກໄດ້. ເອົາຢາງ ຮ່ວມດ້ວຍຊ່ວຍກັນ. ໄດ້ ໄດ້. ເຫັນເຂົາເຮັດແລ້ວໃຫ້ຊ່ອຍໂລດ ບອກໃຫ້ມັນໂລດ. ອັນນີ້ມີແຕ່ເລືອກເອົາໄດ້ຂອງແມ່ເຖົ້ານີ້ ໄມ້ແຂງໆ. ເຂົ້າເນາະ ເລື່ອຍແມ່ຮ້າງນາງໝ້າຍນີ້. ອໍ ຂອງປ້ານາງເລື່ອຍນ້ອຍລະນີ້ ໄວໄດ໋ນີ້. ເລື່ອຍເຖົ້າເຮົານັ້ນຫຼາຍປີແລ້ວເດ້ ເລື່ອຍເຖົ້າເຮົານະ. ຖືກຕີນແຂງແລ້ວກໍໄດ້ນະ. ໄມ້ກະດູກ. ໄມ້ກະດູກ. ອັນນີ້ບໍ່ໄມ້ກະດູກນະ? ຂ້ອຍຄິດວ່າສີຂາວໆຫັ້ນແຫຼະ ໄມ້ກະດູກ. ໄປຕັ້ງກ້ອງຍ້ອນແສງກີ້ນີ້. ອີຫຍັງເປັນລຳຂາວໆ ແຂງຄັນ. ເຄັ່ງບໍ່ ໄມ້ເຄັ່ງແຂງເນາະ. ແຂງໄດ້ຄັນນະ. ລຳຂາວໆນະມັນເຄັ່ງ. ຄັນເຂົ້າງ່າຍກວ່າຢູ່. ຢ່າເຝົ້າຫັກແມ່ຕີ ມັນຊິອັນນັ້ນນະ. ນີ້ກໍເອົາເລື່ອຍຕົວອື່ນຕົວນັ້ນບໍ່ໄດ້ດອກນີ້. ພີ່ເອົານຳຂາວລາວນີ້. ຫາໜ້ອຍໜຶ່ງ ຫາ ນີ້ເອົາເລື່ອຍນີ້ ເຂົ້າປະ ເຂົ້າກວ່າ ເຂົ້າດຽວ. ຮ່ວມດ້ວຍຊ່ວຍກັນຄືເກົ່າພີ່ນ້ອງ. ດອກໄມ້ນ້ຳເຂົ້າ. ຄັນຈ້ອງມັນຊິຂາວໆ ໄປເຕີບໜຶ່ງນະ. ຂ້ອຍຄິດວ່າກົກອັນນີ້ຄັນຈ້ອງນະ. ບໍ່ແມ່ນ. ຄັນຈ້ອງມັນຊິສີຂາວ. ບໍ່ຮູ້ ເອງບໍ່ຮູ້ ອັນນີ້ຫາຈັກໄມ້ຫຍັງ. ໄມ້ດຳ ໆ. ແມ່ນຊະບໍ່? ແມ່ນ. ໄປທາງນັ້ນ. ຕົວນີ້ບໍ່ຈຽນບໍ່? ຜູ້ແປ້ນນີ້ເຖິງບໍ່? ເອົາອອກກໍໄດ້ເນາະ ຕົວນີ້ໄດ້. ເຢັນນະແມ່ນີ້. ເຖິງນີ້ລະ. ໃຜໂທມາເທວ? ເບິ່ງເດີເທວ. ຮັບດູລະ ຮັບດູ. ມາຫາສອງສາວນີ້ກ່ອນ. ຮັບດູເທວ ຮັບດູ ຮັບໂລດ. ເອົາ ໄປວາງເຮັດຫຍັງບາດນີ້? ກົດວາງ ກົດວາງເສີຍ. ວາງແລ້ວເພິ່ນວ່າ. ອ່ະ ຕັ້ງມຸມໄກເນາະ. ໄວເນາະ ຄັກເນາະ ເລື່ອຍນີ້ເນາະ. ບໍ່ຢາກເຊົາແລ້ວ. ເລື່ອຍນີ້ ເລື່ອຍ ເອົາບໍ່ເຊົາ. ເລື່ອຍໄຂແຂ້ວ ອັນນີ້ເລື່ອຍບໍ່ໄຂແຂ້ວ. ໄວເນາະ. ຂ້ອຍເລື່ອຍບໍ່ເປັນຫຍັງ. ມັນໄດ້ດຶງແບບ ດຶງໄປທາງໜ້າເລີຍ. ກໍບໍ່ໄດ້ທໍ່ເລື່ອຍຕົງນັ້ນຢູ່ແລ້ວ. ມັນແຜ່ແຮງ. ເລື່ອຍຜູ້ດຽວນີ້ນະ ມັນໜັກເນາະ ມັນບໍ່ລົງຫັ້ນນະ. ໄວມາກ. ຂຶ້ນເທິງພຸ້ນ ເທິງໄມ້ພຸ້ນເລີຍ. ເອີ. ໃບມັນຢາກອ່ອນ. ລຽບເລີຍບໍ່? ລຽບດິບເນາະ. ເອີ. ເຫັນບໍ່ ເລື່ອຍໜ້ອຍ ຂ້ອຍກິນເທົ່າໃດດົງເລີຍນະ. ໂອ້ຍ ບໍ່ເຄຍ ບໍ່ເຄຍ ໃຫ້ຄົນທາງນັ້ນມາລ້ຽວກັນ. ເອົ້າ ໃຫ້ຄົນທາງນັ້ນມາເລື່ອຍເບິ່ງ. ບໍ່ ເລື່ອຍໄດ້ຄືກັນຕົວນັ້ນ. ກະດູກເຂົາຊິລອງກັບນາງລັດ. ເຮົາເລື່ອຍຈົນອ້ອມເຮັດຕູບຈັກອັນແລ້ວເລື່ອຍນີ້ນະ. ເອົາລອງດຶງດູ. ຍັງຢູ່ເທິງຄົນຍັງຜູ້ດຽວ. ໂອ້ຍ ເຈົ້າອັນນັ້ນບໍ່ເປັນ ລາຕີເພິ່ນບໍ່ເທິນດຶງອັນນັ້ນ. ມັນເຂົ້າໄວຕົວນີ້ນະ. ເລື່ອຍ ເລື່ອຍຕົງກາງ ເລື່ອຍຕົວນັ້ນນະ ດຶງໃສ່ ດຶງລົງ ກໍແມ່ນລະ ແຮງຜູ້ຊາຍເຮົາຍອມປຽບແລ້ວລະ. ໂອ້ໂຫ ຜູ້ຊາຍເຮົາກໍເປັນແມ່ຍິງຄືກັນ. ແລ້ວພາກັນດຶງຂະແຍະຂະແຍະຢູ່. ນັ້ນເປັນເພື່ອນກັບฉัນເອງ. ເອີ ນັ້ນ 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 ຖືກປັກນະ. ຍັງບໍ່ເທົ່ານັ້ນ ເທມາໃສ່. ເຂົາບ້ານພື້ນຢູ່ເບິດມື້ນີ້ເດີ. ໂອ້ ບ້ານພື້ນກໍມັນເມື່ອຍກໍເປັນແນ່ເລື່ອຍນະ. ມັນຕ້ອງສອງຄົນໄດ໋. ຂ້າເຮົານະ ຄັນເປັນມື້ກໍບໍ່ເມື່ອຍ. ຂ້າເອງຫັ້ນເດ້. ເຊື່ອບໍ່ ຂ້ອຍໄປປ່າ ຜ່າສອງ ໜຶ່ງໄມ້ນະ ພັນນະ. ເອົາ ຄາວດຽວ ອັນເຫັນດອນມັນໄດ້ແຫຼະ ດອນມັນມີໄມ້. ຜ່າສອງດວງເລື່ອຍອັນໜຶ່ງເຂົ້າໄປ. ໂອ້ຍ ກະໂດດຊິຕັດ ມາຕັດ ສ່ຽວຕັດ. ສ່ຽວດອງ ຍັບລົງ ສ່ຽວດອງຊິ ໃສ່ກວ່ານັ້ນ. ບໍ່ທັນໄດ້ຝົນມັນເດີ ນ້ຳຝົນມັນເຂົ້າກວ່ານີ້. ຄົນງາມ ເຖິງຢູ່ບໍ່? ກິນໃສ່ກ້ອງແລ້ວ. ມັນແໜ້ນນະ ຂອງແມ່ເຖົ້າຄຳນີ້ຄ່ະ. ເອີ ແມ່ນ ຕົວນັ້ນມັນຢາກນ້ອຍເນາະ. ປານາງແຕ່ງແລ້ວລະບໍ່ລົດເຈົ້ານະ. ໃສ່ຄືເຮືອນ. ຢ່າຟ້າວແມ່ ເພາະອັນທາງນີ້ ທາງນີ້ ອັນນັ້ນ ທາງນີ້ມັນຄືບໍ່ເຂົ້າລັອກ ປາກແນວໃດ. ດຶງຂຶ້ນ ສອງຄົນແລ້ວ. ຈັ່ງວ່າປາກມັນບໍ່ຖືກຈັງຫວະວ່າ. ຈອກເອົາເລີຍ. ບໍ່ເຂົ້າຈັງຫວະ. ແນ່ຕົວນີ້ ເອົາອອກກ່ອນ. ແລ້ວ ແລ້ວ ແລ້ວ. ເອີ ບາກໃໝ່ມັນບໍ່ເຂົ້າຈັງຫວະ. ແລ້ວ ແລ້ວ. ກໍຊິຊ້ອນກັນເຂົ້າອີກເດ້. ບໍ່ເຂົ້າກໍໄດ້. ຊ້ອນໃຫ້ມັນເປັນສອງຄານຕົວນະ ໃຫ້ມັນໃຫຍ່. ເອົາໃສ່ຕົວນັ້ນ. ເພາະວ່າບາດມັນເປັນປາຍໄມ້ທາງນັ້ນ ສົ້ນມັນ ມັນເປັນປາຍມັນ ຢ້ານມັນນ້ອຍ ຢ້ານມັນກອງນຳຫຼັງ ກໍເລີຍວ່າເພິ່ນໃສ່ອີກຄານມັນ. ກຳລັງພາກັນເຮັດວຽກຄືເກົ່າພີ່ນ້ອງ ມື້ນີ້ກໍໄດ້ ໄດ້ເຮັດຄານໄວ້ປູແປ້ນແລ້ວພີ່ນ້ອງ ບັດນີ້ ເຮັດໄວ້ປູແປ້ນ ກຳລັງພາກັນລຽນໃສ່. ເອົາ ຈັ່ງໃດຄລິບນີ້ກໍຊິຂໍຕົວໄປເຮັດວຽກກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນທຸກທ່ານທີ່ໃຫ້ກຳລັງໃຈ. ກໍໄດ້ໂຈະວານນີ້ແຫຼະພີ່ນ້ອງ ບໍ່ຄືບໜ້າ ກໍເພື່ອເຮົາໄປຕັດໄມ້ແດ່ພີ່ນ້ອງເອີຍ. ມັນກະເພື່ອຊິໄດ້ແກ່ມາອີກ ຄ່ອຍເຮັດໄປພີ່ນ້ອງເອີຍ. ຄຸມຫຼາຍກໍບໍ່ໄຫວ ກໍຄ່ອຍເຮັດ ສ່ຳເພື່ອສ່ຳແຮງ ສ່ຳນ້ອງສ່ຳນຸ່ງ ມີເວລາກໍມາຊ່ອຍກັນເຮັດໃນຄຸມນີ້ກໍໄດ້. ຈັ່ງໃດກໍຂໍຂອບຄຸນຂອບຄຸນທຸກທ່ານເດີ ທີ່ໃຫ້ກຳລັງໃຈ. ສຳລັບຄລິບນີ້ຂໍລາໄປແລ້ວ ສະບາຍດີເດີພີ່ນ້ອງເດີ.